ເອີ້ນຫົວຂ່າເນາະ ຫົວຂ່າ ຫົວຂີງ ພີ່ນ້ອງເອີຍ ແນວດັບຄາວດັບກິ່ນ ຕຳເຂົ້າຂົ້ວ ກຳລັງຕຳເຂົ້າຂົ້ວເຂົ້າເຄິ່ງ ບໍ່ຮູ້ວ່າມື້ອື່ນເພິ່ນຊິກິນຫຍັງເນາະ ພີ່ນ້ອງເນາະ ໃບຕອງເພິ່ນຫາມານີ້ເດ້ພີ່ນ້ອງ ໝໍນ້ອຍໆນີ້ກໍຢາກໄດ້ໝາກຂາມນຳລະ ມາພີ່ນ້ອງ ມື້ນີ້ກໍເປັນມື້ຕຽມຂອງພີ່ນ້ອງເນາະ ທາງຄອບຄົວນ້ອງໄກ່ທອງເພິ່ນພີ່ນ້ອງເອີຍ ກໍຕຽມຂອງຕຽມຫຍັງເຫຼົ່າຄົນເນາະ ໄປເຫຼົ່າຄົນມາຂຶ້ນເຮືອນມື້ອື່ນພີ່ນ້ອງເອີຍເນາະ ມື້ສັນວັນດີ ປີເກົ່າຕ້ອນຮັບປີໃໝ່ພີ່ນ້ອງເອີຍເນາະ ຂຶ້ນເຮືອນຂຶ້ນຊານ ພໍດີຕ້ອນຮັບປີໃໝ່ພໍດີເລີຍພີ່ນ້ອງເອີຍເນາະ ພໍດີເຮືອນຊານແລ້ວ ເພິ່ນກະຂຶ້ນບ້ານໃໝ່ວ່າຊັ້ນຊະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ກ່ອນອື່ນກໍຂໍກາບທັກທາຍສຳບາຍດີພີ່ນ້ອງ ສະບາຍດີ ມາພົບມາເຈີນຳກັນຕອນສວຍໆ ພີ່ນ້ອງເນາະ. ຜູ້ທາງແມ່ເພິ່ນກຳລັງມາ ຈັກຖືໄປຫຍັງມາ. ໂອ້ ສະບາຍດີ ສະບາຍດີ ໄດ້ຫຍັງອັນນະ? ສະບາຍດີ ໂດຍໆ ພີ່ສັງອັນນະຮະ? ຮະ ເຂົາເອີ້ນຫຍັງອັນນະຮະ? ກຣຶງ ກຣຶງ ໂດຍ ຫ້ວຍ ມັນຫຍັງຄືເປັນຕາຢ້ານ ກຣຶງ ບໍ່ເປັນຕາລົ້ມທັບຫົວແທ້. ຫົວຂ່າບໍ່? ໂດຍ ໂອ້ ມາຕຽມເຮັດ ລາວເທິງຫັ້ນກຣຶງ ກຣຶງ ບ້ານພາສາລາວເອີ້ນຫົວຂ່າເນາະ ຫົວຂ່າ ຫົວຂີງ ພີ່ນ້ອງເອີຍ ແນວດັບຄາວດັບກິ່ນ ເຮັດຫຍັງກິນເນາະ ເພິ່ນມື້ອື່ນນີ້. ສະບາຍດີ ສະບາຍດີ. ກຳລັງຕຽມພີ່ນ້ອງເອີຍ ເພິ່ນເຮັດຫຍັງອັນນີ້? ໂອ້ ຕຳເຂົ້າຂົ້ວ ກຳລັງຕຳເຂົ້າຂົ້ວເຂົ້າເຄິ່ງ ບໍ່ຮູ້ວ່າມື້ອື່ນເພິ່ນຊິກິນຫຍັງເນາະ. ຈັກແຫຼະ ມີແຕ່ບ່າວພອນເນາະ ກຳກັບເນາະ. ໂດຍ ອໍ ບ່າວພອນເພິ່ນກຳກັບກັບຂອງກິນພີ່ນ້ອງເອີຍ ທາງແມ່ເພິ່ນວ່າບໍ່ມີຫຍັງໃຫ້ກິນພີ່ນ້ອງເອີຍ ມີແຕ່ໝູນ້ອຍນີ້ແຫຼະ ມີແຕ່ໝູນ້ອຍຢ່າງດຽວ ລຳໄລຢູ່ກັບໝູນ້ອຍ. ໃຊ່ ນ້ອງໄກ່ທອງໄປໃສ? ໄປກັບພໍ່ເພິ່ນບໍ່? ເພິ່ນໄປເຫຼົ່າຄົນບໍ່ ຫຼືໃດ? ເຫຼົ່າແລ້ວລະບໍ່ຄົນ? ສົງໄສເພິ່ນໄປເຫຼົ່າຄົນພີ່ນ້ອງ. ພໍດີຜັກຫຍ້າເຮົາໃຫຍ່ເຕີບເນາະ ພໍດີຜັກຫຍ້ານີ້ ໃບຜັກບົວຜັກແບ່ງພີ່ນ້ອງເອີຍ. ນີ້ ຜັກບົວກໍບໍ່ຍາກພີ່ນ້ອງ ເກັບເອົາຢູ່ນີ້ ບໍ່ຍາກຊື້ຜັກບົວກໍໄດ້ ເວລາເກັບມາໃສ່ເຄື່ອງໃສ່ຂອງເນາະ. ນີ້ເດ້ພີ່ນ້ອງເອີຍ. ພໍ່ກັບນ້ອງໄກ່ທອງສົງໄສເພິ່ນໄປເຫຼົ່າຄົນ. ໂອ້ ມີເບີອີກ ຂຽນໄວ້ໃນຝານີ້ກໍໄດ້. ຕັ້ງກະລຽງກັນລະຊອຍ. ງຽບເລີຍມື້ນີ້ ສົງໄສພຸ້ນແຫຼະ ຕອນທ່ຽງຕອນຄ່ຳພຸ້ນແຫຼະ ເພິ່ນຊິເຮັດຢູ່ເຮັດກິນເນາະ ເຮັດຕຽມເຄື່ອງຕຽມຂອງກໍໄດ້. ຕອນນີ້ກໍຕຽມຢູ່ ຂົ້ວເຂົ້າຂົ້ວ ຂົ້ວໝາກພິກ. ຍັງບໍ່ມີຄົນນີ້ ຮະ? ເຮັດອັນນັ້ນ ຄັນໝາກເບັງ ຄັນໝາກເບັງ. ເອົາ ໃຜເຮັດເປັນຊະ? ຜູ້ໃດເຮັດເປັນ? ມີແຕ່ແມ່ປ້າດາວຫັ້ນແຫຼະເຮັດເປັນ. ເຈົ້າໄປວ່າເພິ່ນແລ້ວ ເພິ່ນເວົ້າແລ້ວ? ໄປເວົ້າແລ້ວກໍລາວໄປຫາກິນ. ອໍ ລາວໄປຫາກິນ. ແຕ່ວ່າເຈົ້າເຮັດບໍ່ເປັນເນາະ? ໂດຍ. ໃບຕອງເດ້ສະບາດນີ້? ໃບຕອງໄປເອົາແລ້ວ. ໄປເອົາແລ້ວເນາະ? ໂດຍ. ເພິ່ນອາດຊິມາຕິ. ເຈົ້າບອກນຳໃຜຊະ? ບອກນຳຄອບຄົວເພິ່ນບໍ່? ໂດຍ. ບອກຕໍ່ແລ້ວ ກະພັກເບິ່ງຕອນທ່ຽງເພິ່ນມາກໍໄດ້. ຕອນທ່ຽງກໍໄປຫາໃໝ່ອີກ ເຂົາເຈົ້າບອກນັ້ນນະ. ເຮືອນເພິ່ນໄກບໍ່? ຢູ່ໃສ? ໄກພຸ້ນລະ. ລັດຂຶ້ນໄປທາງພີ້ ຟັງເບິ່ງ ເພິ່ນຍັງໄປຫາກິນ. ຖ້າວ່າເພິ່ນລືມບອກກະໄປນຳເອງຕອນທ່ຽງ ຕອນສວຍ. ຟັງເບິ່ງຕອນທ່ຽງໄປນຳໃໝ່ ໄປບອກໃໝ່. ຫາຍໄປໃສເບິດ? ໄປວຽກບໍ່? ໄປຫາກິນ ຫຼືວ່າໄປເວົ້າຄົນ ຫຼືວ່າຈັ່ງໃດ? ໄປເອົາໃບຕອງ. ໂອ້ ໄປເອົາໃບຕອງ. ໂດຍ. ເພິ່ນກໍເລີຍຢູ່ແຕ່ສາມຄົນເພິ່ນ ພີ່ນ້ອງເອີຍ. ຊິມາບອກພຸ້ນ ຢູ່ບ້ານໃຫຍ່ ຢູ່ບ້ານກິນດອງພຸ້ນ. ຍັງບໍ່ໄດ້ເລົ່າເບິດເນາະ. ໂດຍ. ຂ້ອຍບອກຫັ້ນຄົນຫຼາຍ ຢ້ານບໍ່ມີແນວກິນ. ທາງບ່າວພອນເພິ່ນຈັດການແລ້ວບໍ່? ໂດຍ. ບອກພີ່ນ້ອງຫັ້ນແຫຼະ ບອກແຕ່ພີ່ນ້ອງຫັ້ນແຫຼະ. ໂດຍ ໂດຍ ມີແຕ່ພີ່ນ້ອງຫັ້ນແຫຼະຊິບອກ. ພີ່ນ້ອງ ເຮັດສ່ຳເຮົາມີຫັ້ນແຫຼະ ບອກສ່ຳເຮົາມີ ສ່ຳເຮົາເຖິງ ມັນບໍ່ພໍກິນກັນແຫຼະ ເປັດໄກ່ໝູໝານີ້ແຫຼະ ເວົ້າຢອກ ເວົ້າຢອກ ເຮັດສ່ຳເຮົາກິນຫັ້ນແຫຼະ ມີແຕ່ອະນາໄມເນາະ ໂອ້ ຕໍ່ເຮັດຈັ່ງໃດວະ ບໍ່ແລ້ວບໍ່ ສົມມຸດວ່າຂຸດມື້ນີ້ບໍ່ແລ້ວບໍ່ເນາະ ຟັງເບິ່ງ ຟັງເບິ່ງ ກໍຍາກວຽກກໍບໍ່ຟ້າວຂຸດ ຂຸດຫຼັງໆກໍໄດ້ ມີແຕ່ກວດອະນາໄມ ຈູດຂີ້ເຫຍື້ອນີ້ແຫຼະ ນີ້ເດ້ ຈູດບໍ່ໄໝ້ຊ້ຳນີ້ເນາະ ຈູດໃໝ່ ຢຽບເພິ່ນມາ ເພິ່ນຢຽບເດັກນ້ອຍ ເພິ່ນມາຢຽບໄມ້ຢຽບຕອກ ເຈັບ ມີແຕ່ຂົ້ວບັກພິກ ມີແລ້ວບໍ່ບັກພິກ ເຮັດລາບເຮັດກ້ອຍ ມີແຕ່ຕຳເຂົ້າຂົ້ວເນາະ ໂດຍ ເດ້ເຂົ້າຂົ້ວໃສ່ຖົງຢາງໄວ້ແລ້ວ ບໍ່ມີກະປຸກກະຢ່າມັນ ເປັນຫຍັງ ລ້າງຖ້ວຍລ້າງບ່ວງ ກະຊາມ ຈັກມີຫຼືບໍ່ເນາະ ອ້ອມ ບາດນີ້ຂຶ້ນມາເບິ່ງຂ້າງເຮືອນ ໂອ້ ສະບາຍດີ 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 ໂອ້ ໄດ້ໃບຕອງມາແລ້ວບໍ່ນີ້ ໂດຍ ປ້າ ໄປຫາເອົາໃນໃສນະ ຮະ ໂອ້ ຢູ່ນາເຂົາ ຢູ່ນາເຂົາເຈົ້າ ໂດຍ ນາພີ່ນ້ອງບໍ່ ໂດຍ ຜູ້ ພີ່ນ້ອງເພິ່ນກວດສະອາດສະອ້າງແລ້ວບາດນີ້ ໃສ່ລັອກໃສ່ກອນໄວ້ ສາມຫ້ອງ ພີ່ນ້ອງ ສາມມິຕິ ງາມເລີຍບາດນີ້ ພີ່ນ້ອງເອີຍ ງາມແລ້ວ ງາມແລ້ວ ພີ່ນ້ອງເອີຍ ໄປກວດອອກແລ້ວກໍສະອາດຕາ ພີ່ນ້ອງເນາະ ໃບຕອງເພິ່ນຫາມານີ້ເດ້ ພີ່ນ້ອງ ເດ້ ໂອ້ ໃບງາມຢູ່ເດ້ ໃບຕອງ ຄັນແມ່ນມັນລົມນີ້ ພີ່ນ້ອງ ມັນສອຍ ມັນພັດ ວິວ ວິວ ສອຍປ້ານຜົມ ປ້ານຜົມເນາະ ຜົມນີ້ ຫຍົງ ຫຍົງຄືຜົມເລີຍ ໃບຕອງ ໃບເວລານຳ ລົມພັດມາ ພີ່ນ້ອງເນາະ ຄືສຽງນ້ອງໄກ່ທອງ ແລ້ວ ມາໃສ ສະບາຍດີ ສະບາຍດີ ມາແຕ່ໃບຕອງບໍ່? ໂອ້ ມາແຕ່ໃບຕອງ ພີ່ນ້ອງ ເພິ່ນໄປເອົາກັບພໍ່ເພິ່ນ ຢູ່ສາມຫ້ອງພໍດີ ພີ່ນ້ອງເນາະ ຫຼາຍຄົນ ພີ່ນ້ອງ ບໍ່ວ່າຫ້ອງນີ້ຊິເປັນຫ້ອງໃຜ ພີ່ນ້ອງເນາະ ກະແຈໃຫຍ່ເລີຍຫ້ອງນີ້ ໃສ່ລັອກເຄື່ອງເອົາຂອງຂຶ້ນ ມື້ອື່ນກະເອົາຂັນໝາກເບັງຂຶ້ນມາວາງໄວ້ ຢູ່ນອກບໍ່ ຫຼືຢູ່ໃນກໍວ່າກັນໄປ ກວ້າງຂວາງເນາະ ພີ່ນ້ອງເນາະ ຕ້ອງລ້ຽວແບບນີ້ ຄັກຢູ່ເດ້ ໂອ້ ເປັນມິຕິໄປເລີຍພີ່ນ້ອງ ສົມມຸດວ່າມີງານມີຫຍັງເນາະ ແບບນີ້ນັ່ງຢູ່ແຖວນັ້ນພີ່ນ້ອງ ຄົນກໍເຕັມແຖວນັ້ນ ວ້າວ ຕົກຫຼັງບັກໃຫຍ່ເລີຍພີ່ນ້ອງ ກວ່າເຮືອນນ້ອງຕຸ້ຍເນາະພີ່ນ້ອງເນາະ ເຮືອນນ້ອງຕຸ້ຍນີ້ແບບ ຍັງເປັນອັນລຽນໄປແບບຊີ້ ຍັງບໍ່ໄດ້ມີອັນເສຍອອກມາຕໍ່ແບບຊີ້ ອັນມີເສຍ ມີລູກຕິ່ງ ໂອ້ ງາມເລີຍ ແບບເຮືອນແຕ່ກີ້ແຕ່ກ່ອນພີ່ນ້ອງເນາະ ອອກມາແບບຊີ້ ເປັນລູກຕິ່ງງາມພີ່ນ້ອງ ເປັນ 3D ມິຕິ ນີ້ ມາທາງນີ້ພີ່ນ້ອງ ມາທາງຫຼັງ ຄັກຢູ່ ຄັກຢູ່ພີ່ນ້ອງເນາະ ເຮືອນນ້ອງໄກ່ທອງ ເຮືອນຫຼັງບັກໃຫຍ່ເລີຍບາດນີ້ ໂຕ ທາງນີ້ກໍເປັນປ່າພີ່ນ້ອງເນາະ ເວລາຍາມຮ້ອນ ຜູກເປນອນພີ່ນ້ອງ ຕາມຮົ່ມໄມ້ຮົ່ມຕອກ ຖ້າມີຕົ້ນບົກໃຫຍ່ໆ ແຮງຄັກແຮງເຢັນຄັກພີ່ນ້ອງ ແຕ່ວ່າໄມ້ກາງໆ ລຸ້ນຊະນິດກາງໆ ພີ່ນ້ອງ ແບບຮົ່ມມັນຈະບໍ່ຫຼາຍເນາະ ແຕ່ໃນຍາມແລງນີ້ອາດຊິ ໃບຕິ້ວໃບຫຍັງອາດຊິຫຼົ່ນເບິດພີ່ນ້ອງເອີຍ ແຕ່ກໍບໍ່ຮົ່ມປານໃດ ຖ້າມີຕົ້ນໄມ້ໃຫຍ່ນີ້ ບະ ຄັກເລີຍພີ່ນ້ອງເນາະ ສຸດໃຫຍ່ເລີຍ ນ້ຳກໍຕຽມອິ້ວໄວ້ ໂອ້ ຢ້ານແຕ່ນ້ຳເດີພີ່ນ້ອງເອີຍ ຊິບໍ່ຢາກພໍປານໃດ ຄືວ່ານ້ຳບາດານເພິ່ນບໍ່ຢາກອອກປານໃດວ່າຊັ້ນເນາະ ຕາງຕຽງ ຕຽງ ຜັກຫຍ້າເພິ່ນກໍ ໂອ້ ເບິ່ງ ມາເບິ່ງທາງນີ້ກ່ອນ ຍາວແລ້ວບໍ່? ຜັກບົວນະບໍ່ອຶດດອກພີ່ນ້ອງເນາະ ຜັກບົວເພິ່ນປູກໄວ້ຫຼາຍ ບົວເພິ່ນປູກໄວ້ຫຼາຍ ແຕ່ວ່າຜັກສະຫຼັດ ຜັກກາດນີ້ ທ່ານບໍ່ຮູ້ວ່າຍາວຫຼືບໍ່ຍັງ ຍັງບໍ່ຍາວເນາະ ຜັກກາດຫຶນ ຜັກກາດວາຊາບິ ຜັກກາດວາຊາບິ ກິນຄືກັນກັບວາຊາບິພີ່ນ້ອງ ແຕ່ວ່າທາງນັ້ນຜັກບົວຍາວແລ້ວ ກິນໄດ້ພີ່ນ້ອງເອີຍ ເດັດໄດ້ກິນໄດ້ ຜັກບົວນີ້ປູກງ່າຍສຸດເລີຍພີ່ນ້ອງ ປະໄວ້ຢູ່ໃສກໍເກີດພີ່ນ້ອງ ຜັກບົວນີ້ ປະໄວ້ຢູ່ຖ່ານໄຂ່ກໍເກີດຂຶ້ນໄດ້ຜັກບົວ ອົາບໍ່? ເອົາບໍ່? ໝູນ້ອຍເຈົ້ານີ້ເນາະ ຊື້ເຮືອມື້ອື່ນເນາະ. ບໍ່ ແຕ່ໄດ້ຍິນບ່າວພອນເວົ້າແວ່ວໆ ພີ່ນ້ອງເນາະ ວ່າຈະຫາຊື້ໝູ ພີ່ນ້ອງເອີຍ ເອົາເງິນໃຫ້ທາງພໍ່ທາງແມ່ໄປຊື້ໝູ ແລ້ວກໍຈະມີເຕັນ ພີ່ນ້ອງ ເຊົ່າເຕັນເນາະ ມາກາງໂຕະຕັ່ງ ພີ່ນ້ອງ ເຊົ່າເຕັນໂຕະຕັ່ງ ແລ້ວກໍມີສີມີສັນຈັກເລັກຈັກນ້ອຍ ພີ່ນ້ອງເນາະ ພີ່ນ້ອງ ຍາດຕິພີ່ນ້ອງເພິ່ນມາ ແຂກຜູ້ຮັບເຊີນ ພີ່ນ້ອງ ມາຮ່ວມງານເນາະ ມີເຕັນ ງົບທາງບ່າວພອນພຸ້ນແຫຼະ ພີ່ນ້ອງເອີຍເນາະ ຊື້ໝູ ເຊົ່າເຕັນ ພີ່ນ້ອງ. ນ້ອງໄກ່ທອງ ນ້ອງມົກບໍ່ໄດ້ມາບໍ່ມື້ອື່ນນີ້ເນາະ? ບໍ່ ບໍ່ໄດ້ມາບໍ່? ໂດຍ ນ້ອງມົກບໍ່ໄດ້ມາຮ່ວມງານພ້ອມ. ມາເບິ່ງຂ້າງທາງຂ້າງນອກກ່ອນ ພີ່ນ້ອງເອີຍເນາະ ຂ້າງນອກເປັນຫົນທາງໄປບ້ານປົງ ພີ່ນ້ອງເນາະ ບ້ານປົງອອກພຸ້ນລະ ອອກເມືອງພີນ ເຊໂປນ ພີ່ນ້ອງ ທາງນີ້ເນາະ ແຕ່ວ່າມັນເປັນຫົນທາງຍາງເນາະ ປາດໂທ້ ພີ່ນ້ອງເອີຍເນາະ ຄືຊິສະດວກສະບາຍ ບ່າວນ້ອຍກໍສະດວກສະບາຍ ຄືມາແຕ່ບ້ານ ພີ່ນ້ອງ ປ້າ ມາແຕ່ບ້ານນີ້ ຫົນທາງໂຄດຄຸ້ມເລີຍ ພີ່ນ້ອງ ບ່າວນ້ອຍລັດປ່າ ລັດດົງ ລັດທົ່ງ ລັດຫ້ວຍຮ່ອງ ພີ່ນ້ອງເນາະ ໄປຂົວ ຄືພີ່ນ້ອງໄດ້ເຫັນນັ້ນແຫຼະ ບ່າວນ້ອຍໄດ້ຖ່າຍທຳໃຫ້ເບິ່ງເນາະ ເວລາບັດມາແຕ່ບ້ານ ເວລາຝົນຕົກ ອາໂກຍ ພີ່ນ້ອງເອີຍ ໝູນຢູ່ຕິວໆ ຖ້າວ່າລົດເວັບບໍ່ມີຕີນໜາມເນາະ ໝູນຢູ່ຕິວໆ ລໍ້ຟຣີຢ່າງດຽວ ພີ່ນ້ອງ ຄາຂີ້ຕອກຂີ້ຕົມ ກໍມ່ວນໄປຢ່າງໜຶ່ງ ພີ່ນ້ອງ ໄປນຳປ່ານຳດົງເນາະ ຕ້ອງລົດດີໆຈັກໜ່ອຍ ພີ່ນ້ອງ ຖ້າລົດບໍ່ດີນີ້ ເພກາງທາງ ພີ່ນ້ອງ ບ່າວນ້ອຍກັບບ່າວພອນນີ້ເຄີຍເດ້ ພີ່ນ້ອງເນາະ ສອງສາມເທື່ອແລ້ວ ເພກາງທາງ ໂອ້ຍ ພີ່ນ້ອງເອີຍເນາະ ສຸດແສນທໍລະມານ ໄດ້ແກ່ເອົາ ຕັດໄມ້ຕັດເຄືອ ພີ່ນ້ອງ ມັດຕິດລົດ ແກ່ເມືອ ບໍ່ທຳມະດາເດ້ ພີ່ນ້ອງເອີຍ ໄລຍະທາງ ພີ່ນ້ອງເອີຍເນາະ ກໍ 100 ກິໂລ ແຕ່ບ້ານບ່າວນ້ອຍມາ ຖ້າວ່າໄປທາງອ້ອມນີ້ 150 ທາງງ່າຍເດ້ ພີ່ນ້ອງ ທາງອ້ອມນີ້ ຮ້ານສ້ອມແປງສຸດສາຍທາງເລີຍເນາະ ເພາະວ່າມັນເປັນທາງ ມັນຂຶ້ນທາງເຊໂປນນີ້ ພີ່ນ້ອງ ທາງເລກ 9 ໂອ້ຍ ພີ່ນ້ອງເອີຍ ທາງງ່າຍຢູ່ທາງນະ ແຕ່ຫົນທາງລັດປ່າລັດດົງໃກ້ຢູ່ ພີ່ນ້ອງເນາະ ຖ້າວ່າລົດດີໆນີ້ໄປນີ້ ໂອ້ ຄັກເດ້ ພີ່ນ້ອງ ໄປທາງໃກ້ ທາງໃກ້ມັນຈະສະດວກຢ່າງໜຶ່ງເນາະ ມັນກະມີປ່າໄມ້ ພີ່ນ້ອງເອີຍ ໄປນຳປ່ານຳດົງ ປ່າໄມ້ ມ່ວນເດ້ ພີ່ນ້ອງເອີຍເນາະ ໄປກໍຕ້ອງໄປສອງສາມຄົນ ພີ່ນ້ອງ ເມືອຂາໄປຂາມານີ້ກໍໄດ້ ຖ້າບໍ່ໄປສອງສາມຄົນຍາກຍາກ ມັນກະກາງຄ່ຳກາງຄືນກໍບໍ່ໄດ້ອີກ ພີ່ນ້ອງເນາະ. ໂອ້ຍ ແລ່ນຄ່ອຍໆແດ່ເດີ ພີ່ນ້ອງເດີ ຂຶ້ນໝາກຫີນພະລາດລົ້ມບໍ່ໄດ້ເດ້ ນີ້ເປັນເນາະ ອັນຕະລາຍຫຼາຍ ພີ່ນ້ອງເອີຍ. ໂອ້ ເພິ່ນກອງຢູ່ຊັ້ນ ກອງຂີ້ເຫຍື້ອ ກອງຂີ້ເຫຍື້ອຂີ້ຍົກເພິ່ນ ເອົາໄວ້ໃສ່ເປັນຝຸ່ນໄດ້ ພີ່ນ້ອງເອີຍ. ອັນນີ້ກໍໄດ້ ເຮົາຈູດໄມ້ໄປໃສ່ຝຸ່ນງາມ ເຄື່ອງປູກຂອງຝັງເນາະ. ໂອ້ ມີຮອດເຂົ້າບໍ່ນີ້? ໂອ້ ເພິ່ນເອົາຂີ້ແກບມາ ມັນເປັນເຂົ້າ ປູກເຂົ້າໄປເລີຍອັນນີ້ເນາະ. ໂທ້ ມີເຂົ້າ ກົກເຂົ້າກໍມີ ພີ່ນ້ອງເອີຍ ກົກເຂົ້າກົກນ້ຳເພິ່ນ. ຄືຊີ້ແຫຼະ ພີ່ນ້ອງ ໄດ້ດິນໜ້າທາງ ຕໍ່ໜ້າໄປ ອະນາຄົດໄປ ບາງທີເປັນຫົນທາງຖະໜົນ ເຮັດຮ້ານ ເຮັດຢູ່ ຂາຍອັນນັ້ນຂາຍນີ້ ຂາຍໜໍ່ໄມ້ ຂາຍໜໍ່ຕອກ ຂາຍກົບ ຂາຍຂຽດ ສາລະພັດຢ່າງເນາະ. ຖ້າເຮົາຫາມາໄດ້ມາຂາຍ ເຮັດຕູບຂາຍກາງທາງ ພີ່ນ້ອງ ມີສັດປ່າມາຂາຍແຮງຄັກ ພີ່ນ້ອງ. ດີແລ້ວ ພີ່ນ້ອງເນາະ ທີ່ເພິ່ນນັ້ນມາຢູ່ໃນນີ້ ໄດ້ດິນໃນນີ້ ແຕ່ທາງຫຼັງກະດິນ 15 ຄູນ 15 20 ລ້ານ 25 ລ້ານ ປະມານນີ້ເນາະ. ບ່າວນ້ອຍກໍຄິດວ່າຖືກຢູ່ເນາະ ພີ່ນ້ອງ ພໍເອົາຢູ່. ກະ FC ເພິ່ນກໍວ່າ ໂອ້ຍ ພໍຊື້ແລ້ວບ່າວນ້ອຍເອີຍ ເພິ່ນວ່າເນາະ. ກະແມ່ນຄວາມເພິ່ນຢູ່ເດ້. ຕໍ່ໜ້າໄປນີ້ແຮງຊິແພງ ພີ່ນ້ອງ ດິນເນາະ ເພາະວ່າອັນນີ້ 15 ຄູນ 20 ຕິ ແມ່ນບໍ່? ໂຕເກົ່ານີ້ 15 ຄູນ 20 30 ລ້ານ ແນວນີ້ແຫຼະ. ທາງຫຼັງ 15 ຄູນ 15 ຍາວໄປອີກກະ 20 ລ້ານເນາະ ກໍພໍຊື້ຢູ່ ພີ່ນ້ອງ ບ່າວນ້ອຍຄິດວ່າ. ຕະຫຼາດໄປນີ້ຫາຍາກ ແຕ່ວ່າທາງນີ້ເພິ່ນບໍ່ຂາຍເນາະພີ່ນ້ອງ ເພິ່ນບໍ່ຂາຍ ເພິ່ນເອົາໄວ້ເຮັດໂຄງການເພິ່ນ ເຮັດທຸລະກິດເພິ່ນນັ້ນແຫຼະ ເຈົ້າຂອງທີ່ດິນເພິ່ນ ພີ່ນ້ອງເອີຍເນາະ. ເອົາ ຕໍ່ໜ້າໄປກໍອາດຊິສະບາຍນັ້ນແຫຼະພີ່ນ້ອງເອີຍ. ໝາກແຕງກໍເລີ່ມຂຶ້ນເຄືອແລ້ວເນາະ ຊິໄດ້ກິນໝາກແລ້ວເດ້ນີ້ ອີກເດືອນໜຶ່ງກໍ ຫ້ວຍ ເປັນໝາກເປັນດອກແລ້ວບາດນີ້ ເປັນດອກເປັນໝາກ ເປັນໝາກເປັນດອກ. ຕັ້ງຫງາຍຫຼັງແທ້ນະ ນັ່ງລອງລຸກຂຶ້ນຫງາຍຫຼັງຫຶມ ໃຄຢູ່ເຮືອນບໍ່ສູງ ເຮືອນສູງນີ້ຢ້ານແຄນແອກຢູ່ແລ້ວ. ຖ້ວຍບ່ວງເນາະ ສ່ຳນີ້ບໍ່ ຫຼືວ່າຫາມາເພີ່ມ ມີກ່ອງໂຟມບໍ່ ຫຼືວ່າຈັ່ງໃດເນາະ? ສ່ຳນີ້ເນາະ ບໍ່ຫຼາຍ ບໍ່ຫຼາຍ. ປ່ຽນກັນສົດເອົາເນາະ ຈັບໄປ ຈັບໄປ ຕໍ່ໄປ ຕໍ່ໄປ ສົດ ປ່ຽນກັນສົດ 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 ມັນຈັ່ງອັນນັ້ນ ຢາກລືມ ຈິວປ່ຽນກັນສົດ ປ່ຽນກັນສົດເອົາ ໜິບຫູໄວ້ ເຢຍ ຜູ້ໃດສົດຄັກໆ ໜິບຫູໄວ້ ເຢຍ. ແມ່ນຫຍັງນະ? ນາຍຂາມ ໂອ້ ຊິຂົ້ວນາຍຂາມກິນບໍ່? ຊິຂົ້ວນາຍຂາມກິນ ພ້າສະໜັ່ນ ພ້າສະໄໜ. ອໍ ລູກໄກ່ນ້ອຍ ໄກ່ລູກອ່ອນ ແມ່ລູກອ່ອນ ເບາະແລ້ວພີ່ນ້ອງ ຂົ້ວໄດ້ມະຂາມ ຊິຂົ້ວໄດ້ມະຂາມ ບໍ່ເທົ່ານັ້ນບໍ່? ບໍ່. ໂອ້ ຍັງຢູ່ ໂອ້ ຂົ້ວ ຂົ້ວຊະ ດຽວຊິກິນນຳ ຂ້ອຍກໍຊິກິນນຳເດີ. ໂດຍ ໂອເຄ ໄປ ໄປ ຂົ້ວພ້າສະໜັ່ນພີ່ນ້ອງ ໄປຫາ ອັນນັ້ນຂົ້ວຫຼືຍັງ ຂົ້ວບໍ່? ຂົ້ວໄດ້ບັກຂາມ ມາເບິ່ງ ຜູ້ ອັນນີ້ກໍແລ່ນນຳກົ້ນລູກຫຼານເພິ່ນ ລູກຫຼານເພິ່ນແລ່ນນຳກົ້ນ ຕ້ອງແດງ ຕ້ອງແດງ ຕ້ອງແດງໄປ. ໂອ້ ທາງນະມຸກເອົາ ບໍ່ທັນໃຈ ທາງນະມຸກເອົາເນາະ ທາງນະຂົ້ວເອົາ ມຸກບາງທີກະໄໝ້ກ່ອນສຸກ ໂຕໄໝ້ ມັນບໍ່ທ່ວງບໍ່ທັນເດ້ ເຮົາມຸກ ຂົ້ວແລ້ວສຸກສະເໝີ ມົກແລ້ວໂຕສຸກ ໂຕອ່ອນ ຫາກອ່ອນໄດ້ມົກນີ້ເນາະ ອ່ອນໆ ຊີມໜ່ອຍເດີ ຊີມໜ່ອຍເດີ ມົກໄໝ້ບໍ່ຈັກ ໂອ້ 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 ມາພີ່ນ້ອງ ກິນໄດ້ໝາກຂາມ ມາເດີ ມາເດີ. ອ່ອນຢູ່ເດ້ ອ່ອນຢູ່ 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 ນີ້ ອ່ອນຄັກເນາະ. ມາພີ່ນ້ອງ ກິນໄດ້ໝາກຂາມນຳກັນ ນີ້ ກິນບໍ່ບັກອັນນີ້ກໍໄດ້ ຫຶ ຊິກິນບໍ່ໃນໝາກຂາມ? ໝໍນ້ອຍໆນີ້ກໍຢາກໄດ້ໝາກຂາມນຳລະ. ນີ້ນະ ນີ້ນະ ອໍ ເປັນຫຍັງ? ເປັນ ເປັນລອຍ ເອົາແລ້ວ ເວົ້າໄປລະບາດ ອອກກຳລັງກາຍ ບໍ່ໄດ້ນະ. ເອົ້າ ແມ່ເຖົ້າຈ່ອຍນອນແລ້ວ ແມ່ເຖົ້າແດງ ແມ່ເຖົ້າແດງນອນແລ້ວ ລູກເພິ່ນໄປໃສ ຢູ່ໃນພຸ້ນບໍ່? ບໍ່ ໄດ້ລູກເທື່ອດຽວນີ້ບໍ່? ຄັ້ງແລກບໍ່? ໂດຍ ດຽວພໍໄດ້ຈັ່ງໃຫ້ເບິດ ໝານີ້ກຳເລື່ອງລ້ຽງເບິດ ໃຫ້ເບິດ ແມ່ອ່ອນ ໂອ້ ແນວນັ້ນເນາະ ບໍ່ຮູ້ວ່າເພິ່ນຖືກັນແບບໃດ. ໜ້າຢູ່ທ້າຍບັກແຂງບາດ ພີ່ນ້ອງເອີຍ ບາດ ແຂງ ແຂງ ແຂງ. ຕະກູເຈັບມາກ. ແຕກປອກແປກປອກແປກ. ຊິມລອງເບິ່ງ ຊິມລອງເບິ່ງ. ເກືອຄືຊິຫຼາຍ ຄືຊິເຄັມ. ໃສ່ປາແດກພ້ອມບໍ່? ໂດຍ. ເອົາປາແດກມາໃສ່ພ້ອມ ເອົາແປ້ງນົວມາໃສ່ ເອົາແປ້ງນົວມາໃສ່ມັນຍັງແຊບ. ໂອ້ໂຍ ໂຍ ແຕກແລ້ວ ປອກແປກປອກແປກ. ໂອ້ຍ ໄຟໄໝ້ແລ້ວ ໄຟໄໝ້ຫຍັງນີ້? ຊິມເບິ່ງດູ ຊິມເບິ່ງນ້ອງໄກ່ທອງ. ເອີ ຍັງ ຍັງບໍ່? ມັນໄໝ້ຫຍັງຊະ ຄົນຈະຕວດນະ? ໄໝ້ເກືອ. ເອົາ ໃຫ້ມັນອັນນັ້ນກ່ອນ. ຍັງ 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 ໃຈຮ້ອນໂພດ. ໂອ້ຍ ມັນແຕກອັນນັ້ນຊື່ໆ ເມື່ອກີ້ນີ້ ມັນໄໝ້ເກືອ ມັນຄືໄໝ້ມະຂາມ ແຕ່ຈິງມັນຍັງ. ໂຍກ ມັນຄວັນມັນກໍໄປໄລ່ກັນຕະຫຼອດແທ້ນີ້ ຮະ. ອໍ ໄລ່ຂ້ອຍຕະຫຼອດເລີຍຄວັນ. ໂອ້ ເລີ່ມບີແລ້ວ ເລີ່ມບີແລ້ວ ເລີ່ມແຕກແລ້ວ ເລີ່ມແຕກແລ້ວ. ເລີ່ມແຕກ. ກິນຫຼາຍກໍສົບແຕກເລີຍເດ້ນີ້ກໍໄດ້ ຍາມໜາວໆ ສົບບີມາເຍືອຍ ຂ້ອຍຢາກໄຫ້ເລີຍ ຫົວຕະຫຼອດເລີຍ. ສົບແຕກ ເຄີຍບໍ່ ກິນໝາກຂາມສົບແຕກເນາະ ໄກ່ທອງ? ບໍ່ເຄີຍ. ເບິ່ງ ໂຕນີ້ບີເລີຍເດ້ ບີເລີຍ. ໂອ້ ຍັງອີກ ຍັງອີກ ຫັ້ນບໍ່ອອກຊ້ຳ ບໍ່ອອກຊ້ຳ. ຍັງ ຍັງບໍ່ສຸກ. ໂອ້ ມັນນານສຸກເວີຍ. ໂອ້ ລົມພັດກໍພໍແລ້ວ ລົມພັດໄຟ. ນັ້ນ ບໍ່ສຸກຊ້ຳ. ຮະ? ວ່າຈັກຊິໄດ້ກິນຈັກບໍ່? ຫ້ວຍ ເວົ້າຊ່າງວ່າແທ້. ເດ ມັນສະຫງັດລົມແລ້ວ ເລີ່ມໄຟໄໝ້ແລ້ວບາດນີ້ ເລີ່ມຊິສຸກແລ້ວບາດນີ້. ໂອ້ ຈະເຄິ່ງໝໍ້ ບ້າ ກິນເບິດມື້ ຂີ້ຄັກ ຫຍື່ງທ້ອງ ເຈັບທ້ອງ ກູຖືກ. ໂອ້ ໃສ່ຖ້ວຍບໍ່? ລອງຊິມເບິ່ງດູບາດນີ້ ຄືຕອກໆ ຕອກໆ ຕອກໆ. ເອົ້າ ຊິມເບິ່ງ ສາວນາງ. ຂາດຫຍັງ? ຂາດເກືອ ຫຼືຂາດແປ້ງນົວ? ເກືອຫຼາຍເລີຍເນາະ. ສຸກຢູ່ບໍ່? ສຸກແລ້ວ. ປ້າ ຕ້ອງໃສ່ຖ້ວຍເລີຍເນາະ ບໍ່ຮ້ອນດາດໝໍ້ ບໍ່ດາດຖ້ວຍບໍ່? ມາ ໃສ່ຜັກຫອມພ້ອມ ມາກິນນຳກັນ ໄວໆ. ຮ້ອນ ຮ້ອນ ມັນຮ້ອນ ໄຟໄໝ້ ໄຟໄໝ້ອັນນີ້ໄດ໋ນີ້ ໄຟໄໝ້ຖ້ວຍ. ໃສ່ຖົງເດ້ເນາະ ຄືຊິໄໝ້ຄັກ ໄໝ້ຕວດ ຕວດໄປນຳຖົງ. ແຮງແສບໃສ່ຖົງ. ເອີຍ ເອີ ຮ້ອນ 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 ຮ້ອນ. ກິນໄດ້ໄໝ? ເອີ ເອົ້າ ກິນນຳກັນນີ້. ເອົ້າ ໄໝ້ເລີຍ ໄໝ້ ໄໝ້ເຊີຍ. ນັ້ນ ກິນທັງກອກລະ ລອງຫຍ້ຳລີ້ນເຈົ້າຂອງເດີ ຂາດເຄິ່ງເລີຍເດ້ ຫຍ້ຳເລີຍ ມັນລັ່ນລົງ ຮຶບ ເວົ້າບໍ່ໄດ້ເດີ ລີ້ນອອກ ຫຍ້ຳລີ້ນເຈົ້າຂອງ. ກິນນຳກັນ ກິນ. ຄັກເລີຍບໍ່ ຫຍ້ຳໃນໝາກຂາມ. ເປັນໃດ? ຮະ? ຫຍັງ? ອັນນັ້ນແຫຼະ ຂາຫະ ມັນມຶນບໍ່ໄດ້ ເຈັບບໍ່ໄດ້? ແບບມຶນໆນະ. ນັ້ນ ເຫັນແລ້ວບໍ່? ຍ່າງແບບຄືຍ່າງບໍ່ໄດ້ ຍ່າງຫຼາຍໆ ເຮັດວຽກຫຼາຍ ໆ ຫາບນ້ຳກໍບໍ່ຫາຍ. ບໍ່ອອກກຳລັງກາຍບໍ່ໄດ້ ເປັນເປຍເປັນລອຍເດ້. ລືມີນອາຍປາຍ ລືຄົນມາຕາອອກກຳລັງກາຍ ກໍລະລວຍ ເຮົານະແກ້ວລຸນເກີນລະ. ແນ່ ບາດເບິດລະບາດນີ້ ມາບາດນີ້ ເບິດແລ້ວ ຫາກະເຫຼືອໄປເມື່ອກີ້ນີ້ ປຶບ ມາເງິບ ມາເບິດ ອ້າຍກິນຜູ້ດຽວໝົດ ເຮົາຍັງບໍ່ທັນໄດ້ກິນ. ແຊບໆ ພີ່ນ້ອງ ຍາກກິນ. ໄປ ພີ່ນ້ອງເອີຍ ບາດນີ້ກໍຊິເຂົ້າໄປຢ້ຽມໄປຢາມນ້ອງໄກ່ທອງເພິ່ນກ່ອນ. ທັງພໍ່ທັງແມ່ເພິ່ນກໍໄປເລົ່າຄົນ ໄປເວົ້າວຽກ ພີ່ນ້ອງເນາະ. ພຸ້ນແຫຼະ ພົບເຈີກັນມື້ອື່ນ ພີ່ນ້ອງເອີຍເນາະ. ຊິເປັນຈັ່ງໃດ ບັນຍາກາດແບບໃດ ບັນຍາກາດຊິເປັນຈັ່ງໃດ ກໍພົບເຈີກັນມື້ອື່ນ ພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.